ຕີ. ມື້ນີ້ຈະມາແນະນຳກ່ຽວກັບການເຊື່ອມຕໍ່ຖານຂໍ້ມູນເຂົ້າໃນໂປຣແກຣມກວດຈັບ, ເຊິ່ງໜ້າຕ່າງໂຕນີ້ກໍຈະເປັນບ່ອນທີ່ໃຫ້ເຮົາຕື່ມຂໍ້ມູນໃນການເຊື່ອມຕໍ່, ກໍຊິມີຊື່ຂອງເຊີເວີ. ເຊີເວີນີ້ແມ່ນ ຊື່ຂອງມັນແມ່ນໃຊ້ເຊີເວີອີງຕາມການລັອກອິນເຂົ້າໂປຣແກຣມ Microsoft SQL ນີ້ເນາະ. ຊື່ເຊີເວີຂອງເຮົາກໍຊິແມ່ນໂຕໜ້າຕ່າງໂຕນີ້ server name ກໍຄືຂອງແຕ່ລະທ່ານກໍຈະບໍ່ຄືກັນເນາະ, ຂຶ້ນກັບການຕັ້ງຂອງຄອມພິວເຕີເຮົາ. Database name, database name ນີ້ແມ່ນເຮົາເອົາຢູ່ບ່ອນນັ້ນນະ ກ້ອນຂໍ້ມູນໂຕນີ້ database ເຊິ່ງແຕ່ລະຄອມຂອງແຕ່ລະໜ່ວຍກໍອາດຈະບໍ່ຄືກັນ, ບາງຄົນອາດຈະຕັ້ງຊື່ເປັນຊື່ແຂວງ ຫຼືຫຍັງກໍແລ້ວແຕ່ເນາະ, ໃຫ້ເຮົາຈື່ກ້ອນຖານຂໍ້ມູນໂຕນີ້. ສະນັ້ນຖານຂໍ້ມູນຂອງເຮົາແມ່ນ DGE 2025 ກໍຕື່ມໃສ່. ອັນນີ້ username ກັບ password ແມ່ນເຮົາຢູ່ໃສເນາະ, ເວລາເຮົາລັອກອິນເຂົ້າໂຕໂປຣແກຣມກໍຈະມີໂຕນີ້ທີ່ວ່າເຮົາໄດ້ຕັ້ງຄ່າໃນເບື້ອງຕົ້ນ. ເຊິ່ງວ່າພວກເຮົາກໍໃສ່ super admin ນີ້ເນາະ, ແລ້ວກໍ password SA ຄືກັນ. ສະນັ້ນເຮົາກອກຂໍ້ມູນໂຕນີ້ແລ້ວປຶບ ເຮົາຈຶ່ງເປີດນຳໃຊ້. ເຊິ່ງວ່າເຊີເວີກໍຈະຖືກເຊື່ອມຕໍ່ກັບ database ໂຕຢູ່ໃນ Microsoft SQL. ຖືວ່າມາຮອດນີ້ກໍຖືວ່າການເຊື່ອມຕໍ່ແມ່ນສຳເລັດ, ເຮົາສາມາດນຳໃຊ້ໂປຣແກຣມໄດ້.